ສະບາຍດີ, ນີ້ແມ່ນການເດີນທາງອອກໝາຍຕຶກປາຢູ່ນ້ຳເທີນ 2 ຂອງພວກເຮົາ, ເຊິ່ງໃຊ້ເວລາຂັບລົດຢູ່ປະມານ 6 ຫາ 7 ຊົ່ວໂມງກໍຮອດໝາຍນ້ຳເທີນເນາະ. ແລ້ວກະນີ້ກະແມ່ນພາບບັນຍາກາດໂດຍລວມໃນການເດີນທາງດ້ວຍເຮືອຕໍ່, ເຊິ່ງທຳມະຊາດຍັງຄົງສົມບູນຢູ່ ເພາະວ່າເປັນເຂື່ອນທີ່ເພິ່ນຫາກະຕັນໃໝ່ປະມານ 2-3 ປີນີ້. ບັນຍາກາດທີ່ເຮົາເດີນທາງດ້ວຍເຮືອຕໍ່ເນາະ ກໍໃຊ້ເວລາຢູ່ປະມານ 1 ຊົ່ວໂມງ ແລ້ວກໍມາຮອດໝາຍທີ່ເຮົາຈະຕຶກປາ. ແລະ ຕອນນີ້ແມ່ນໄຕເພິ່ນໃຫ້ເຮົາມາຢາມຜຽກກ່ອນ ເພາະເພິ່ນມາໃສ່ຜຽກໄວ້ກ່ອນລ່ວງໜ້າເຮົາແລ້ວປະມານມື້ສອງມື້. ເອີຍ ເຢີມ ໄຕໃໝ່. ເຊິ່ງເຮົາກໍຢາມໄປໄດ້ປະມານສາມສີ່ໂຕນີ້ແຫຼະ ເປັນປາກົດ ແລ້ວກະປາເຄິງ ໄຊປະມານໂລ 2 ໂລກໍມີເນາະ. ອັນນີ້ກໍເປັນບັນຍາກາດທີ່ເຮົາລອຍເບັດເພິ່ນ. ສາຍໝານ ສາຍໝານ ເຮີ້ຍ ເປັນແນວນັ້ນ ນີ້ ຢ່າຕື່ນ ຢ່າຕື່ນ ນີ້ ດຽວ ໄປ ໄປໃໝ່. ຂອງໝານບໍ່ໄດ້ເວົ້າ ມື້ແລງນີ້ບໍ່ໄດ້ກ້ອຍ ໄດ້ຕົ້ມແນ່ນອນນີ້ນະ ເຄິງ. ໂອ້ ງານນີ້ຕົວລອດຍາກລະ ເອີຍ ປາ ລອດຍາກລະ ລອດຍາກລະງານນີ້. ເຈີໝາຍ ໃຫ້ນ້ອງທະຫານເພິ່ນຍາມ ໃຫ້ນ້ອງປ່າໄມ້ ໄວ້ເຂົ້າໝາຍຕາຄັກ ຂີ່ລົດມາແບບໄກໆ. ໂອ້ ກະໝານກັນຍັງຢູ່ເດ້ນີ້ ພຸ້ນນະ ເຕັມຕົ້ນ ເຕັມຕົ້ນ ບໍ່ປະມານນະ. ຕໍ່ໄປນີ້ກໍແມ່ນຄວາມຜິດຫວັງເນາະ ເພາະເພິ່ນບໍ່ໃຫ້ເຮົາເຂົ້າໝາຍທີ່ພວກເຮົາຕັ້ງເປົ້າວ່າຊິເຂົ້າໄປຕຶກປາໄດ້ເນາະ ກໍເລີຍແຜນສອງເລາະຕີຢູ່ແຖວນອກ ແລະນີ້ກໍຄວາມໝານເນາະ ໄດ້ຮອດເຫັດ ແກ້ເຂີນໄປກ່ອນ. ມີແນວແກງໃສ່ປາລະມື້ແລງນະ. ຈາກນັ້ນເນາະ ເຮົາກໍກັບໄປຕັ້ງຫຼັກໃໝ່ເນາະ ເພາະວ່າຫຼັງຈາກທີ່ເຮົາໄລ່ຂຸດຊອກປາຢູ່ແຖວເຂດນອກແລ້ວ ມັນບໍ່ໄດ້ຕາມເປົ້າທີ່ເຮົາຕັ້ງໄວ້ເນາະ ກໍເລີຍກັບຄືນເຂົ້າໄປຫາແຄມທີ່ອ້າຍນ້ອງທະຫານເພິ່ນເຝົ້າ ເພື່ອຊິໄປກິນເຂົ້າແລງຮ່ວມເພິ່ນ ຂໍອາໄສນອນບ່ອນທີ່ເພິ່ນພັກຫັ້ນເລີຍ. ໄປເນາະ ມາສເຕີເຊຟ. ໂອ້ ຕົ້ມປາ ຕົ້ມປາ ຕົ້ມປາກວນ ຕົ້ມປາກວນ ບໍ່ມີເກັດ. ປາກວນຄືມີໜວດ. ບໍ່ມີເກັດ. ເດີ ກິນຕົ້ມປາເດີ ປາກວນມີໜວດ. ປາກວນຍັງມີເກັດເດ້ ປາກວນມີເກັດເດີ. ປາເຄິງກັບປາແຂ້ ປາໃດມີເກັດ? ຮະ? ແມ່ນຫຍັງ? ປາເຄິງກັບປາແຂ້ ປາໃດມີເກັດ? ປາເຄິງກັບປາແຂ້ ເວົ້າ ເວົ້າຖືກເດ້ຊັ້ນ ເສຍຫຍັງ? ເອົ້າ ກໍບໍ່ຖາມ ກໍບໍ່ຮູ້ເນາະ. ໄດ້ນີ້ ຄອມເມັນໜຶ່ງ ຕົ້ມສົດໄດ້ ເດີ ຕົ້ມເອງກັບມືເດ້ ກິນເຂົ້ານຳກັນ ຕົ້ມເອງຫວາ ແຊບໆ ມື້ນີ້ ກິນເຂົ້າສາມັກຄີກາງນ້ຳ ຄິວຈ້າງ ກິນນີ້ລົດຊາດກິນ ອັນນີ້ປາ ຢ່າງຕາມນີ້ ເຂົ້າກັນຂະໜາດເນາະ. ທີມງານກັບແມ່ນ້ອງທະຫານເພິ່ນ ໄດ້ດີ ມັນກະໂດດເນາະ ມັນມັນ ຄັກແທ້ອີ່ຫວາ ກໍສຸດຍອດໂລດແລ້ວ. ໂອ້ ບໍ່ໄດ້ກິນໜັງ ໄດ້ກິນໜັງກິນຕົ້ມໝີ່ວ່າຊັ້ນເນາະ. ໂອ້ ຄັກເຮືອນຄົວນີ້ ຍັງແຕ່ບໍ່ໄດ້ຕິດແອເທົ່ານັ້ນເດີ ຢູ່ນີ້ເດີ. ແລະກໍເປັນມື້ທີສອງເນາະ ຫຼັງຈາກພວກເຮົາອາບນ້ຳກິນເຂົ້າກັບອ້າຍນ້ອງທະຫານເພິ່ນຮຽບຮ້ອຍເນາະ ພວກເຮົາກໍອອກລ່າປາສູດຕໍ່ ເຊິ່ງພວກເຮົາກໍຂີ່ເຮືອເລາະຕາມທີ່ອ້າຍນ້ອງທະຫານເພິ່ນແນະນຳໄປ. ຫຼັງຈາກທີ່ເຮົາເລາະໄປໄດ້ໄລຍະໜຶ່ງ ກໍຮູ້ສຶກວ່າມັນບໍ່ມີໂຕໃຫ້ດຶງພໍປານໃດເນາະ ທາງໄຕເພິ່ນກໍເລີຍແນະນຳໃຫ້ເຮົາເຂົ້າໂຊກເພື່ອຫາຕີປາກວນ. ໂອ້ ເອົາ ປາກວນຕົວແລກອີກປາ ມາແລ້ວ ມາແລ້ວ ສະວິງຂ້ອຍຢູ່ໃສ ຢູ່ໃສເດີສະວິງ. ແລ້ວກໍເປັນປາອີກຊະນິດໜຶ່ງເນາະ ທີ່ເຮົາບໍ່ເຄີຍຕຶກມາກ່ອນ ແລ້ວກໍຍັງເປັນອີກປາທີ່ຫາຍາກໃນເຂດນ້ຳໃນປັດຈຸບັນນີ້. ຍອດໄປ. ຮຽບຮ້ອຍ ຕົວແລກມາແລ້ວ. ໂອ້ຍ ຊິສ ຈັດໄປແລ້ວ ກວນ ກວນ ຕີປາ. ອູ້ ມີໄຊ ໄຊດຽວກັນ ສວຍດີງາມ. ນີ້ຄືຜົນງານ ໂອ້ຍ ຊິສ. ໂອ້ຍ ເຢສ. ຈັ່ງໃດເນາະ ຊີວິດເນາະ. ໝຸນໄປແລ້ວສະວິງຂ້ອຍ ຫຼອບຈິວ ປົດເຫຍື່ອອອກຈາກປາກ່ອນ ແລ້ວຄ່ອຍມາປົດເບັດຕາມຫຼັງ. ຖ່າຍກ່ອນນີ້ ໂອ້ຍ ແອບແອເຫັນແລ້ວ ແອບແອ ວິດີໂອເນາະ ຮູ້ເນາະ. ກົດນີ້ເລີຍຕົວະ ແອບແອເຫັນແລ້ວ ແອບແອເຫັນແລ້ວ. ແລະໃນທີ່ສຸດພວກເຮົາກະໄດ້ປາກວນຄົນລະໂຕເນາະ ແລ້ວກະໄດ້ປາຄໍ່ອີກສອງສາມໂຕ. ຖືວ່າໝົດເປົ້າໝາຍ ໝົດເວລາ. ພວກເຮົາກະໄດ້ໃຊ້ເວລາໃນຊ່ວງທ້າຍເນາະ ຂີ່ເຮືອກັບມາຫາທ່າເຮືອ ເພື່ອທີ່ກຽມເຄື່ອງຂຶ້ນລົດກັບວຽງຈັນຂອງເຮົາ. ເຊິ່ງກໍເປັນທຣິບທີ່ປະທັບໃຈອີກທຣິບໜຶ່ງ ແຕ່ກໍແອບຜິດຫວັງຢູ່ຫຼາຍເຕີບແຫຼະ ເພາະວ່າເຮົາຕັ້ງໃຈທີ່ຈະໄປລ່າປາສູດຢູ່ທີ່ຫ້ວຍທີ່ເຮົາເຄີຍໄປຕຶກໄດ້ໃນຕອນນັ້ນ ເຊິ່ງບ່ອນນັ້ນມັນເປັນປ່າທີ່ຍັງອຸດົມສົມບູນ ແລ້ວກໍຫຼາຍ ແຕ່ວ່າເຊິ່ງອ້າຍນ້ອງທະຫານເພິ່ນກໍເຮັດວຽກຂອງເພິ່ນ ເພິ່ນບໍ່ສາມາດໃຫ້ເຮົາເຂົ້າໄປໄດ້ ເຮົາກໍເຮັດຕາມກະຕິກາຂອງເພິ່ນ ແຕ່ກໍບໍ່ເປັນຫຍັງ ເທື່ອໜ້າຊິມາແກ້ໂຕໃໝ່. ຂະໜາດຍາວເຕີບ.